ຄົນຮູ້ບໍ່ວ່າເມື່ອກ່ອນໂລກໃບນີ້ບໍ່ໄດ້ມີແຕ່ມະນຸດສາຍພັນດຽວ, ແຕ່ມີຫຼາຍເຖິງຫົກສາຍພັນ. ແຕ່ເປັນຫຍັງມະນຸດສາຍພັນໂຮໂມເຊປຽນ ຫຼື ພວກເຮົາໃນທຸກມື້ນີ້ ຈຶ່ງເປັນສາຍພັນດຽວທີ່ຢູ່ລອດ ແລະ ກ້າວຂຶ້ນມາປົກຄອງໂລກໄດ້? ມື້ນີ້ຫາມາເລົ່າຈະມາສະຫຼຸບຄວາມລັບຈາກໜັງສືລະດັບໂລກ ເຊປຽນ ໃຫ້ໝູ່ເພື່ອນໄດ້ຮັບຟັງ. ຈຸດພິກຜັນທີ່ເຮັດໃຫ້ເຊປຽນເອົາຊະນະທຸກສິ່ງ ມີຢູ່ສາມຢ່າງຫຼັກໆ ຄື ໜຶ່ງ ພະລັງແຫ່ງການນິນທາ ຫຼືວ່າ ກອສຊິບ. ແມ່ນແລ້ວ, ຟັງບໍ່ຜິດ, ໃນຂະນະທີ່ສັດອື່ນໆສົ່ງສຽງຮ້ອງເພື່ອບອກວ່າອັນຕະລາຍ, ແຕ່ມະນຸດເຊປຽນສາມາດໃຊ້ພາສາເພື່ອນິນທາກັນໄດ້. ການນິນທາເຮັດໃຫ້ເຮົາຮູ້ວ່າໃຜໄວ້ໃຈໄດ້, ໃຜເປັນຄົນຂີ້ຕົວະ, ເຮັດໃຫ້ມະນຸດສາມາດຢູ່ຮ່ວມກັນເປັນກຸ່ມໄດ້ຫຼາຍກວ່າ 150 ຄົນ ແລະ ເຮັດວຽກຮ່ວມກັນເປັນທີມໃຫຍ່ ເພື່ອໄປລ່າສັດໂຕໃຫຍ່ກວ່າ ຫຼື ສູ້ກັບມະນຸດສາຍພັນອື່ນ ເຊັ່ນ ນີແອນເດີທັລ ຈົນຊະນະ. ຂໍ້ທີສອງ ການເຊື່ອໃນສິ່ງທີ່ເບິ່ງບໍ່ເຫັນ ຫຼື ເອີ້ນວ່າ imagination. ນີ້ຄືອາວຸດທີ່ໂຫດທີ່ສຸດຂອງເຊປຽນ, ເປັນສັດຊະນິດດຽວໃນໂລກທີ່ສາມາດຈິນຕະນາການ ແລະ ກະສ້າງເລື່ອງລາວທີ່ບໍ່ມີຢູ່ຈິງຂຶ້ນມາໄດ້ ເຊັ່ນ ພະເຈົ້າ, ສາສະໜາ, ກົດໝາຍ, ປະເທດຊາດ ແລະ ເງິນຕາ. ລອງຄິດເບິ່ງວ່າ ເຮົາບໍ່ສາມາດເອົາເງິນເຈ້ຍໄປຊື້ກ້ວຍຈາກລີງໄດ້ ເພາະລີງມັນບໍ່ເຂົ້າໃຈວ່າເງິນຄືຫຍັງ. ແຕ່ມະນຸດເຊື່ອໃນສິ່ງດຽວກັນ ຈຶ່ງສາມາດຮ່ວມມືກັນສ້າງເມືອງ ແລະ ສ້າງອານາຈັກຂຶ້ນມາໄດ້. ຂໍ້ທີສາມ ການປະຕິວັດກະເສດຕະກຳ Agriculture Revolution. ແທນທີ່ຈະຍ່າງປ່າລ່າສັດມາດົນນານນັບແສນປີ, ມື້ໜຶ່ງເຊປຽນເລີ່ມຮູ້ຈັກປູກເຂົ້າ ແລະ ລ້ຽງສັດ. ເຂົາເຈົ້າເລີ່ມຕັ້ງຖິ່ນຖານ, ສ້າງກອງທັບ, ສ້າງຕົວໜັງສື. ແຕ່ໜັງສືເຊປຽນບອກວ່າ ການປູກຝັງອາດຈະເປັນກັບດັກທີ່ເຮັດໃຫ້ມະນຸດເຮັດວຽກໜັກຂຶ້ນ, ເປັນພະຍາດຫຼາຍຂຶ້ນ ແລະ ເກີດສົງຄາມຍາດແຍ່ງດິນແດນກັນມາຈົນຮອດທຸກມື້ນີ້ ຄືເຮົາເຫັນກັນ. ທຸກຄົນເຫັນບໍ່ວ່າ ຈາກລີງທີ່ເຄີຍເປັນພຽງສັດຜູ້ຖືກລ່າຢູ່ເຄິ່ງກາງຂອງລະບົບນິເວດ, ອາໄສພະລັງແຫ່ງການນິນທາ ແລະ ກະຈິນຕະນາການ ກ້າວຂຶ້ນມາຢູ່ຈຸດສູງສຸດຂອງໂລກໄດ້ແບບງົງໆ. ແລ້ວທຸກຄົນເດ ຄິດແນວໃດ? ຄິດວ່າມະນຸດເຮົາໃນອະນາຄົດຈະວິວັດທະນາການໄປເປັນແບບໃດຕໍ່? ລອງຄອມເມັນລົມກັນເບິ່ງເດີ້.